າຍດີ. ມື້ນີ້ໝາຍເກົ່າ ມື້ນີ້ມາກັບນ້ອງຊາຍຄືເກົ່າ ເປົ້າໝາຍກົກໝາກໜອງອີກ. ນີ້ກໍພໍດີ ພວມຈອດລົດ ລົງລົດມາ ຍ່າງກໍປະມານຊົ່ວໂມງໜຶ່ງ ຂຶ້ນພູ. ສົມຄວນຢູ່ໄດ໋ເນາະ. ມື້ວານນີ້ຝົນຕົກຟ້າລົມແທ້ລົມວ່າ ກົກໄມ້ຫັກເປັນແຖວ. ມື້ນີ້ລະລອງມາເຈາະເບິ່ງກົກໝາກໜອງຫັ້ນ ເປັນແນວໃດ ຕິດຕາມນຳກັນ. ຂຶ້ນມາຍິງນົກ ໄດ້ນົກແຊວໂຕໜຶ່ງ ເລາະນຳທາງ ຍິງ ບໍ່ທັນໄດ້ຖ່າຍ. ປາເຂົ້າດຽວໝົດເຕັມ. ພວມຮອດ ອັນນີ້ກະ 2 ໂມງເຄິ່ງ. ໝາກໜອງຄືເກົ່າ. ນ້ອງຊາຍກໍປະຈຳການໝ່ອງເກົ່າ ຕີນພູພຸ້ນ ເຝົ້າໝາກປີວ່າຊັ້ນ. ຮອຍກິນມັນຫຼາຍຢູ່. ເຝົ້າໝາກປີແລ້ວກະນັ່ງແລ້ວຮອກແດງຫັ້ນ. ມື້ແລງພຸ້ນລະ ຊິຂຶ້ນມາຫາ ວ່າຊິລອງນັ່ງເຝົ້າໜູຫວາຍເບິ່ງວ່າຊັ້ນ. ເອົາ ລຸ້ນນຳກັນມື້ນີ້. ເປັນຈັ່ງໃດນ້ອມື້ນີ້ ກໍຟ້າລົມ ຟ້າຮ້ອງອີກ ຢ້ານມັນເຮັດຄືມື້ວານນີ້. ຕາຍແລ້ວ ຄັນເປັນຄືມື້ວານນີ້. ກະຮອກເລີ່ມມາ ເມື່ອກີ້ນີ້ກໍມາຂ້າງໆນີ້. ໃຄແຕ່ມັນບໍ່ທວງເຮົາ ມັນເຫັນແລ້ວມັນແລ່ນລົງໄປລຸ່ມໝົດ. ຊ້າຍມືຂວາມືມາໝົດ. ມັນຊິເຂົ້າບໍ່? ຟ້າມັນເປັນແນວນີ້ນີ້. ໄດ້ມາແລ້ວກໍໄດ້ຖ້າແລ້ວ ເປັນຈັ່ງໃດກໍຈຶ່ງວ່າກັນ. ນັ່ງເບິ່ງຈັກໜ້ອຍກ່ອນ. ມືດແລ້ວເນາະ ບໍ່ມີຮອກເລີຍມື້ນີ້ ຮອກຂຶ້ນຕົວດຽວ ຍິງກໍບໍ່ຖືກຊ້ຳ ຮອກແດງ ຍິງບໍ່ຖືກ ມັນລີ້ຢູ່ປາຍພຸ້ນ. ເຮົາລະກົດເຊບໄວ້ ເຊບປືນ ດົນເຕີບມັນລົງມາທາງນີ້ ງ່ອຍປະກຳງາມພັດກົດ ລືມປົດເຊບ ໂອ້ ແລ້ວ ບໍ່ໄດ້ຊ້ຳ ມັນມືດລະ. ດຽວເຮົາຊິລົງໄປເກັບນົກ ເຮົາຍິງນົກຕົກສອງໂຕ. ໂອ້ຍ ບໍ່ໝານມື້ນີ້ ປະມານຕອນ 4 ໂມງ 4 ໂມງ 5 ໂມງນີ້ ຮອກແດງຢູ່ນີ້ ຮ້ອງຢູ່ນີ້ ກໍດຽວວ່າຊິຂຶ້ນ ແຕ່ເປັນໃຜບໍ່ຂຶ້ນ. ແລ້ວ ແລ້ວ ມື້ນີ້ບໍ່ໝານລະ. ເອົາ ລົງໄປເກັບນົກກ່ອນ. ໂອ້ ບໍ່ໝານມື້ນີ້ ໄດ້ນົກແຕ່ສອງໂຕ. ນົກແຊວຍິງແຕ່ເຊົ້ານີ້ມາ ນີ້ນົກອັນນີ້ຍິງສອງບາດ ອີກໂຕໜຶ່ງຊອກບໍ່ເຫັນ. ລູກສະຫຼັກຍິງໝຸນ ຍິງຮອບອັນໜຶ່ງກໍບໍ່ຖືກ ແດງ. ໂອ້ ບໍ່ໝານ ບໍ່ໝານມື້ນີ້. ດຽວນັ່ງຖ້າໜູຫວາຍເບິ່ງ ຄັນບໍ່ເຫັນລະກະຊິເມືອ ເລາະການເມືອນຳທາງເລີຍ. ຜົນງານມື້ນີ້ໄດ້ເທົ່ານີ້ ການມາໄດ້ແຕ່ໜູ ອັນນີ້ໂຕນົກ ນ້ອງຊາຍໄດ້. ເຮົາການມາເຮົາເຫັນເຫງັນ ຍິງເຫງັນບໍ່ຖືກ ມາມໍ່ພຸ້ນເນາະ 2-3 ແມັດ 3-4 ແມັດໜຶ່ງ. ໂອ້ ເສຍດາຍ ເຫງັນອົມໂຕບັກໃຫຍ່. ຂີ່ລົດອອກມາເນາະ ເຫັນລະຈອດເລີຍ ມັນກໍຕອບແສງເຮົາດົນເຕີບ ປົດປືນມາຫຼົງ. ໂອ້ ເສຍດາຍ. ເອົາ ຜົນງານມື້ນີ້ໄດ້ແຕ່ສ່ຳນີ້ລະ ຍິງເຫງັນກໍບໍ່ໄດ້ ຍິງຮອກກໍບໍ່ໄດ້. ເຈີກັນຄລິບໜ້າ.